ວັນທີ 3 ສິງຫາ 2026 ນີ້, ພະແນກສຶກສາທິການ ແລະ ກິລາແຂວງຫົວພັນ ຕ້ອນຮັບຄະນະຜູ້ແທນກະຊວງສຶກສາ ແລະ ກໍ່ສ້າງ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ຂຶ້ນຢູ່ທີ່ຫ້ອງປະຊຸມຂອງຕົນ, ໂດຍມີທ່ານ ສົມເພັດ ອິນທະສອນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງຫົວພັນ, ທ່ານປະລິນຍາເອກ ບົງເພັດ ອຸລົມລິດ ຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຄະນະຜູ້ແທນສາທາລະນະລັດສັງຄົມນິຍົມຫວຽດນາມ ເຊິ່ງນຳໂດຍທ່ານ ບູ ທີ ແອງ ຮອງຫົວໜ້າກົມສາມັນສຶກສາ ແລະ ກໍ່ສ້າງ ກະຊວງສຶກສາທິການ ແລະ ກິລາ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ, ມີບັນດາທ່ານຫົວໜ້າ, ຮອງຫົວໜ້າຂະແໜງວິຊາການ ພະແນກສຶກສາທິການ ແລະ ກິລາເຂົ້າຮ່ວມ. ທ່ານ ສົມເພັດ ອິນທະສອນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງຫົວພັນ ກ່າວຕ້ອນຮັບ ແລະ ລາຍງານສະພາບແຂວງຫົວພັນ ເຊິ່ງເປັນແຂວງພູດອຍ ຕັ້ງຢູ່ພາກເໜືອສຸດດ້ານຕາເວັນອອກຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີ 10 ເມືອງ, ມີ 53 ຕາແສງ, ມີ 741 ບ້ານ, ມີປະຊາກອນທັງໝົດ 315,566 ຄົນ, ມີຊາຍແດນຕິດກັບບັນດາແຂວງຂອງສາທາລະນະລັດສັງຄົມນິຍົມຫວຽດນາມ ຈຳນວນເຈັດເມືອງ. ທົ່ວແຂວງມີໂຮງຮຽນທັງໝົດ 1,779 ແຫ່ງ, ມີຄູອາຈານ 4,200 ຄົນ ແລະ ມີນັກຮຽນທັງໝົດ 80,972 ຄົນ. ການຢ້ຽມຢາມ ແລະ ເຮັດວຽກຂອງຄະນະຜູ້ແທນກະຊວງສຶກສາທິການ ແລະ ກໍ່ສ້າງ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມໃນຄັ້ງນີ້ ກໍເພື່ອຍົກລະດັບຄຸນນະພາບການສຶກສາຢູ່ຂັ້ນທ້ອງຖິ່ນ. ການຮ່ວມມືການເຮັດວຽກໃນຄັ້ງນີ້ ບັນລຸຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້. ພະແນກສຶກສາທິການ ແລະ ກິລາແຂວງຫົວພັນ ພ້ອມທີ່ຈະໃຫ້ຄວາມຮ່ວມມື ແລະ ແລກປ່ຽນຄຳຄິດຄຳເຫັນ ແລະ ສຸມໃສ່ສາມເນື້ອໃນສຳຄັນ ເປັນຕົ້ນແມ່ນ ການສົ່ງນັກຮຽນລາວໄປຮຽນຢູ່ສາທາລະນະລັດສັງຄົມນິຍົມຫວຽດນາມ, ການທົດລອງຈັດການຮຽນການສອນພາສາລາວຢູ່ສາທາລະນະລັດສັງຄົມນິຍົມຫວຽດນາມ, ການເພີ່ມທະວີ ແລະ ຂະຫຍາຍການຮຽນການສອນພາສາຫວຽດນາມຢູ່ແຂວງຫົວພັນ. ການພົບປະ ເຮັດວຽກ ແລະ ສຳຫຼວດຂໍ້ມູນໃນຄັ້ງນີ້ ຈະເປັນຂີດໝາຍອັນດີໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບ, ຄວາມສາມັກຄີ ແລະ ຮ່ວມມືຮອບດ້ານ ລະຫວ່າງສອງຊາດລາວ-ຫວຽດນາມ. ເວົ້າລວມເວົ້າສະເພາະ, ກະຊວງສຶກສາທິການກໍ່ສ້າງສາທາລະນະລັດສັງຄົມນິຍົມຫວຽດນາມ ແລະ ພະແນກສຶກສາທິການ ແລະ ກິລາແຂວງຫົວພັນ ໃຫ້ແຕກຫຼອກອອກຜົນຂຶ້ນໄປເລື້ອຍໆ. ການພົບປະຜູ້ແທນທັງສອງຝ່າຍຍັງໄດ້ພ້ອມກັນຜັດປ່ຽນຂຶ້ນປະກອບຄຳຄິດຄຳເຫັນ ແລກປ່ຽນບົດຮຽນເຊິ່ງກັນແລະກັນ ເພື່ອເຮັດໃຫ້ວຽກງານສຶກສາມີທ່າກ້າວ ແລະ ຂະຫຍາຍຕົວຂຶ້ນໃນອະນາຄົດຕໍ່ໜ້າຢ່າງບໍ່ຢຸດຢັ້ງ.